ບໍ່ໄດ້ໃຊ້ຕົວເຮົາໃຊ້ຫັ້ນບໍ່? ກ່ອນອື່ນຢາກໃຫ້ພີ່ນ້ອງແນະນຳຕົວເອງກ່ອນນະ ໂດຍເວົ້າໃສ່ໄມໂຄຣໂຟນວ່າຊື່ຫຍັງ ໂອເຄ ແລ້ວກໍຍື່ນໃຫ້ຜູ້ອື່ນຕໍ່ໄປວ່າຊື່ຫຍັງ ນາມສະກຸນຫຍັງ ໂອເຄ ເລີ່ມຕົ້ນກ່ອນ ຂ້າພະເຈົ້າຊື່ອາຈານ ຫຸມພັນ ວົງສຸລິດ ເປັນຫົວໜ້າທີມງານໃນມື້ນີ້ ອັນນີ້ ເພັດສະໝອນ ວົງສຸລິດ ເປັນກອງພາບ ອັນນີ້ ເຂັ້ມເພັດ ດວງສະຫວັດ Joyce Bond ວົງສະຫວັນ ຄຳວົງສາ ຕຸ້ຍ ຄຳວົງສາ ພັນ ມີແກ້ວ ນຸດຈະລິນ ເດວິດ ຜັກສະຫວັນ ໂພທິສານ ຂ້ານ້ອຍຊື່ ບົວສະຫວັນ ອຸດົມພົງ ໃນນາມເປັນເຈົ້າຂອງບ້ານພັກເຂັ້ມເພັດເນາະ ຊື່ ບຸນສໍ ໂພທິສານ Steve Pulley. All right, who else James missing? Bond ນຸຈັນທະວົງ Well, thank you. So, brothers and sisters, this is what gonna ເອົາ ເວົ້າພາສາລາວດີກວ່າ. Can you translate for him so that way I can make it short, okay? ຊິເວົ້າພາສາລາວນັ້ນ ມື້ນີ້ພວກເຮົາເປັນສີ່ພີ່ນ້ອງທີ່ຮັກແພງ ໃນມັດທາຍບົດ 28 ຂໍ້ 19 ຂໍ້ 20 ເຮົາຮ້ອງວ່າ Great Commission ຊຶ່ງໝາຍຄວາມເປັນຄຳສັ່ງໃຫຍ່ ທ່ານທັງຫຼາຍຈົ່ງອອກໄປ ແມ່ນບໍ່? ແຕ່ວ່າຄັນອອກໄປຄັ້ງນີ້ນະ ພວກເຮົາຈະອອກໄປວ່າ ເຮົາຈະໄປບອກ ເຮົາຈະໄປເວົ້າດ້ວຍຄວາມສຸພາບ ເຮົາຈະບໍ່ດູຖູກຜູ້ໃດ ເຮົາຊິບໍ່ຍ້ອງຕົນເອງນະ ພາສາລາວບອກວ່າບໍ່ຂົ່ມເພິ່ນຍໍໂຕ ນັ້ນ ຂ້າພະເຈົ້າມັກເວົ້າເລື້ອຍວ່າການປາກ ເວລາເຮົາເວົ້າ ໃຫ້ພະຍາຍາມເຫັນໃຈຜູ້ຟັງ ວ່າເພິ່ນຈະຟັງເຮົາໄດ້ບໍ່ ມັນຊິບໍ່ hurt feeling ເພິ່ນບໍ່ ເວລາເຮົາເວົ້າເດ້ ລັກສະນະວ່າເຮົາຍົກຕົວເອງເກີນໄປ ໝາຍຄວາມມັນກໍ hurt ເພິ່ນ ເຮົາໄປດູຖູກສາສະໜາເພິ່ນ ມັນກໍ hurt ເພິ່ນ ເຮົາຈະບໍ່ດູຖູກສາສະໜາເພິ່ນ ເພິ່ນຖືກໍໃຫ້ເພິ່ນຖື ຝ່າຍເຮົາກໍຝ່າຍເຮົາ ນັ້ນເຮົາອອກໄປນະ ເຮົາເວົ້າເລື່ອງຂອງເຮົາ ເຮົາຈະບໍ່ດູຖູກຜູ້ໃດ ເຮົາໃຫ້ກຽດເພິ່ນ ເພິ່ນກໍໃຫ້ກຽດເຮົາ ສິ່ງທີ່ເຮົາຈະຕ້ອງໄປເຮັດມື້ນີ້ ແລະ ພ້ອມກັນນັ້ນ ໃນມັດທາຍບົດ 25 ໄດ້ບອກພວກເຮົາວ່າ ຕອນນີ້ຫັ້ນນະ ໃນວັນສຸດທ້າຍ ພະເຢຊູຈະສະເດັດມາ ມາແລ້ວມາແຍກຝູງແກະອອກຈາກຝູງແບ້ ຈື່ເລື່ອງນີ້ໄດ້ເນາະ ເມື່ອເວລາແຍກຝູງແກະອອກຈາກຝູງແບ້ ຊຶ່ງໝາຍຄວາມວ່າຜູ້ທີ່ເຊື່ອ ແລະ ບໍ່ເຊື່ອ ວ່າຫັ້ນນະ ເພິ່ນຈະແຍກເອົາໄວ້ຄົນລະເບື້ອງ ແຕ່ຜູ້ທີ່ເຊື່ອພະອົງຫັ້ນນະ ພະອົງຈະໃຫ້ລາງວັນ ວ່າຜູ້ນີ້ເຊື່ອພະອົງແລ້ວ ເພາະວ່າຫຍັງ? ເພາະພະອົງບອກວ່າ ເມື່ອເວລາເຮົາຫິວເຂົ້າ ພວກເຈົ້າໃຫ້ເຮົາກິນ, ເຮົາຫິວນ້ຳ ພວກເຈົ້າໃຫ້ເຮົາດື່ມ, ເຮົາເປັນແຂກບ້ານມາ ພວກເຈົ້າເຊີນເຮົາໄປຢູ່ເຮືອນ. ມື້ນີ້ພວກເຮົາຈະໄປແຈກເຂົ້າ, ແຈກນ້ຳ, ແຈກອາຫານການກິນ. ເພາະພະເຢຊູເວົ້າວ່າ ຖ້າພວກທ່ານເຮັດສິ່ງນີ້ແກ່ຜູ້ທີ່ຍາກຈົນທີ່ສຸດໃນຜູ້ໃດຜູ້ໜຶ່ງນະ, ທ່ານເຮັດໃຫ້ເຮົາແລ້ວ. ດັ່ງນັ້ນພວກເຮົາກໍຈະໄປເຮັດແນວນີ້ມື້ນີ້ນະ. ໃຜກໍຈະຮູ້ວ່າຄຣິສຕຽນຈະບໍ່ເວົ້າລ້າໆ, ເວົ້າແລ້ວເຮັດແທ້, ເຮັດດ້ວຍຄວາມຮັກ, ເຮັດດ້ວຍຄວາມນັບຖື. ສະນັ້ນສິ່ງສຳຄັນຄືວ່າເຮົາຈະໄປມື້ນີ້. ພວກເຮົາທຸກຄົນນີ້ມາຈາກວຽງຈັນ, ເພິ່ນມາຈາກກຸງເທບ, ມາຈາກເມືອງໄທນະ. ໂອເຄ ພວກເຮົາມາຈາກວຽງຈັນ, ແຕ່ເພິ່ນມາຈາກປະເທດໄທ. ໂອເຄ ດັ່ງນັ້ນນະ ໃຫ້ພີ່ນ້ອງ ເມື່ອເວລາໄປທາງນັ້ນເຮົາຈະຮູ້ ແລ້ວມື້ອື່ນເວລາທຳນອງດຽວກັນ ເວລາເພິ່ນຊິໄປແນະນຳເຮົາມື້ອື່ນ ເພິ່ນກໍຊິບອກວ່າເຮົາມາຈາກວຽງຈັນບໍ່ ເຮົາເປັນແຂກພັກຢູ່ບ້ານນີ້ ບໍ່ມີໃຜມາຈາກຕ່າງປະເທດ ເຮົາຢ່າງນີ້ເນາະ. Alright ສະນັ້ນໃນການໄປມື້ນີ້ ພວກເຮົາຈະອອກຈາກນີ້ ວັນນີ້ພວກເຮົາແລ້ວແລ້ວ ພວກເຮົາຈະຂຶ້ນລົດໄປ ແລ້ວເຮົາຊິໄປຕະຫຼາດເຊົ້າ. ເຮົາໄປຊື້ຂອງກິນທຸກຢ່າງທີ່ພວກເຮົາຢາກກິນ. ເຮົາຢາກອັນໃດເຮົາກໍຊື້, ແຕ່ວ່າໃຫ້ພະຍາຍາມຊື້. ຖ້າເຮົາມີສອງ ຊື້ສີ່ເດີ, ເພື່ອຜູ້ອື່ນໄດ້ກິນນຳ. ຖ້າເຮົາມີສອງ ຊື້ແຕ່ສອງກໍບໍ່ພໍເນາະ, ຕ້ອງຊື້ເພື່ອຜູ້ອື່ນນຳຫັ້ນນະ. ແລ້ວເຮົາຈະໄປປ່ອຍກັນຕະຫຼາດ, ແລ້ວບ່ອນພົບກັນສຸດທ້າຍ ຫຼັງຈາກໄປຊື້ມາແລ້ວຫັ້ນນະ, ມັນມີສີ່ແຍກບ່ອນໜຶ່ງ, ຕະຫຼາດຂາຍຊີ້ນໝູມີບ່ອນດຽວຫັ້ນ. ຕະຫຼາດນີ້ນະ ພົບກັນບ່ອນສີ່ແຍກຫັ້ນ. ຕະຫຼາດເຊົ້າເຮົາຈະໄປເຫັນດອກ ມີບ່ອນດຽວຫັ້ນ ຕະຫຼາດຂາຍຊີ້ນນັ້ນນະ ພົບກັນຢູ່ຫັ້ນ ແລ້ວເຮົາກໍລົງເຮືອ ແລ້ວກໍນ້ອງຊາຍຊິມາຖ້າຢູ່ຫັ້ນ ຊິລົງເຮືອພ້ອມກັນ. ຖ້າວ່າເຮົາໄປໄວ ເຮົາແລ້ວວຽກໄວ ເຮົາກໍໄດ້ມາໄວ. ໂອເຄ ແລ້ວກໍເຮົາຈະຂີ່ເຮືອຂຶ້ນໄປເໜືອຫັ້ນນະ 2 ຊົ່ວໂມງເຄິ່ງ. ແລ້ວກໍໄປແຈກຢາຍເຄື່ອງຂຶ້ນພູ ຂຶ້ນເນີນໜ້ອຍໜຶ່ງ. ຫຼັງຈາກແຈກຢາຍເຄື່ອງແລ້ວ ເຮົາຈະລົງເຮືອກັບຄືນມາ ແລ້ວກໍຂຶ້ນໄປອີກບ້ານໜຶ່ງ ເປັນສອງໝູ່ບ້ານ. ໝູ່ບ້ານທຳອິດນີ້ມີເທົ່າໃດ 148 ຫຼື 150 ຄອບຄົວລະ. ໝູ່ບ້ານທີສອງມີ 15 ຄອບຄົວ. ເຮົາຈະໄປຢາຍຢູ່ນີ້. ສະນັ້ນນະ ໃຫ້ພວກເຮົາ enjoy ໃນຂະນະທີ່ໄປ ເວລາໄປຫັ້ນນະ ຖ່າຍວິດີໂອໄດ້ ຖ່າຍຮູບໄດ້ ແຕ່ວ່າ no live, no face live. ບໍ່ໃຫ້ອອກ ບໍ່ ຖ່າຍທອດສົດ ບໍ່ໃຫ້ເຮັດ ບໍ່ໃຫ້ເຮັດສົດ ແມ່ນແຫຼະ ມີຕັ້ງແຕ່ຖ່າຍວິດີໂອໄດ້ ເພາະວ່າມັນເປັນອັນເປົ້າໝາຍເກີນໄປ. ໂອເຄ ດັ່ງນັ້ນ ຜູ້ໃດມີຄຳຖາມຫຍັງບໍ່? ເຊີນ. ຖາມແຕ່ວ່າຕອນຊິໄປນີ້ ຊິໄປເປັນກຸ່ມບໍ່ ຫຼືຊິແຍກກັນອອກ? ໄປໝົດນີ້ແຫຼະ ໄປຄັນດຽວກັນ ຄັນດຽວກັນໝົດ ເຮືອລຳດຽວລຳໃຫຍ່. ເຂົ້າໃຈ ເພາະວ່າອາຈານວ່າບາງທີນີ້ຊື້ຫຍັງຊີ້ແລ້ວໄປພໍ້ກັນອີກເທື່ອໜຶ່ງນະ ແບບມາຊື້ຂອງກິນແລ້ວກ່ອນຊິລົງເຮືອ. ໂອເຄ ໂອເຄ ຕ້ອງໄປຮອດຕະຫຼາດ ຢາກໄປ ຢາກໄປຊື້ຫຍັງໄປໂລດ. ເຂົ້າໃຈວ່ານີ້ນະ ເຮົາໄປລົງຕະຫຼາດ ແລ້ວໄປຊື້ຂອງກິນທີ່ເຮົາຢາກ ບາງທີເພິ່ນຊື້ແລ້ວເຮົາບໍ່ຢາກເດ້. ໂອເຄ ແລ້ວເຮົາກໍໄປລົງເຮືອ. ໂອເຄ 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 any question ຄຳຖາມອີກບໍ່? ໂອເຄ ຖ້າບໍ່ມີຄຳຖາມ ບໍ່ມີແລ້ວຄຳຖາມນະ. ເຈົ້າ ມັນມີຕີ 3 ແລ້ວ ຕີ 3 ແມ່ນແຫຼະ ດຽວພໍດີ 6 ໂມງເຄິ່ງເນາະ. ໂອເຄ ຊັ້ນພວກເຮົາຊິອ້ອນວອນກັນກ່ອນເນາະ. ໂອເຄ ໂອເຄ ອ້ອນວອນກັນເດີ. ເວລາອ້ອນວອນ ເຈົ້າ ແມ່ນແຫຼະ ເຈົ້າ ເວລາອ້ອນວອນ ຢາກຂໍໃຫ້ພີ່ນ້ອງປົດໝວກ ເວລາອ້ອນວອນ ປົດໝວກເນາະ ທຸກຄົນເນາະ. ຂ້າແຕ່ພະເຈົ້າພະບິດາຂອງພວກຂ້ານ້ອຍ ພວກຂ້ານ້ອຍເຮັດຕາມຄຳສັ່ງຂອງພະອົງເຈົ້າ ຄືໄປຢ້ຽມຢາມຖາມຂ່າວຄົນຍາກຈົນ ບັນເທົາທຸກແກ່ພວກເຂົາເຈົ້າ ເພາະພະອົງເຈົ້າຊົງສັ່ງສອນໃຫ້ພວກຂ້ານ້ອຍຮັກຊຶ່ງກັນແລະກັນ. ຕອນເຊົ້າວັນນີ້ພວກຂ້ານ້ອຍປະຕິບັດແລ້ວ ພວກຂ້ານ້ອຍກຳລັງຈະເດີນທາງໄປ. ຂ້າແຕ່ພະເຈົ້າ ຂໍຊົງນຳພວກຂ້ານ້ອຍໃນການເດີນທາງ ໃຫ້ພວກຂ້ານ້ອຍໄດ້ຮັບຄວາມຕະຫຼອດປອດໄພ ໄດ້ຮັບຄວາມມ່ວນຊື່ນ ມີຄວາມລື່ນເລີງໃນການຮັບໃຊ້ວຽກງານພະອົງເຈົ້າ. ພວກຂ້ານ້ອຍບໍ່ໄປຊ່ວຍເຫຼືອຄົນ ແຕ່ພວກຂ້ານ້ອຍໄປບັນເທົາທຸກເທົ່ານັ້ນ. ຂ້າແຕ່ພະເຈົ້າ ຂໍໃຫ້ສິ່ງເຫຼົ່ານີ້ໄດ້ເທີດທູນຖວາຍກຽດແກ່ພະອົງເຈົ້າ. ຂໍໃຫ້ຄົນເຫຼົ່ານັ້ນໄດ້ເຫັນແສງສະຫວ່າງໃນຕົວຂອງພວກຂ້ານ້ອຍດ້ວຍ. ພວກຂ້ານ້ອຍຈຶ່ງຂໍຝາກການກະທຳໃນຕອນເຊົ້າມື້ນີ້ໄວ້ກັບພະອົງເຈົ້າ ຜ່ານໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. ໂອເຄ ເຂົ້າຫ້ອງນ້ຳ ແລ້ວເຮົາໄປ. Think we buy too many now. Too many. ໂອ້ຍ ພຸ້ນເດ້ ໃຫ້ເຂົາເຈົ້າຍ່າງມາ ເຈົ້າມາຍ່າງໄປລຽນ ຖ່າຍຮູບລົງ ເພາະວ່າເຮົາຊິລຳລຽງໃຫ້ ໃຫ້ໄວ້ເຂົ້າໄປຜູ້ໜຶ່ງ ເອົາໃຫ້ ເຈົ້າປິ່ນໜ້າ ເພິ່ນບໍ່ເຫັນຖ່າຍຮູບນະ. ເພິ່ນບໍ່ ພວກເຈົ້າຕັດກັນເປັນບໍ່? ຊື້ຫຍັງກໍ ໄປ 50 ຫ້ອງຮຽນນ້ອງໄດ້ແລ້ວ ໄປ 50 ຄົນບໍ່ມີເງິນໄປ 50 ໄດ້ ໄປ 50 ບໍ່? ເອົາອີກສອງໃບ ເອົາອີກສອງໃບ ສອງໃບ ສີ່ໃບ ເຈົ້າໃຫ້ເດີ ເຈົ້າອວຍພອນ ຂອບໃຈແມ່ ຊື່ຫຍັງເກາະ? ສານົນ ອອກມາທາງນີ້ ໂອ້ ໄດ້ເນາະ ສາໂຕນີ. ເອົາ ອ້າຍ ຜູ້ເສື້ອສີ ອັນຜູ້ເຖົ້າກໍໃຫ້ຜູ້ໜຸ່ມກໍໃຫ້ ອັນນີ້ໄວລຸ້ນໃນນີ້ເນາະ ເຈົ້າອວຍພອນເດີ ເອົາ ເຈົ້າອວຍພອນ. ເພາະວ່າຢູ່ປ່າ ຢູ່ປ່າບໍ່ແມ່ນເດ້ເນາະ ຍັງມີບ້ານ. ມາເດີ ບາຍບາຍ. ສະບາຍດີບໍ່? ສະບາຍດີບໍ່? ສະບາຍດີຢູ່ບໍ່? ສະບາຍດີ. ບາຍບາຍກ້ອງແດ່. ກ້ອງ ກ້ອງ. ເປັນຕາແພງ ພວກເຮົາໄປແຫຼະເວີຍ. ມັນຍັງຫຼາຍ ມັນຍັງຫຼາຍ ໄດ້ ມັນຍັງຫຼາຍ ມັນຍັງຫຼາຍ ໄດ້. ຜູ້ໃຫຍ່ລະຟັງ ຟັງທາງນີ້ແມ່ ຜູ້ໃຫຍ່ອະ. ບັກຫຼ້າ ບັກຫຼ້າ ບັກຫຼ້າ. ກິນມື້ແລງ ໂອເຄ ຂອບໃຈທຸກຄົນພີ່ນ້ອງ. 一起唱唱歌，一起來跳跳舞，共同參與一下少數民族的歌舞文化啊！當然，參與的過程當中，也是邀請咱們現場所有的來賓朋友們入鄉隨俗，感受一下西雙版納的民族的風土人情。人家都說了，歌舞是最能代表民族特色的。當然，坐在這裡觀看了整場的內場演出，一個多小時的時間，現場所有的來賓，接下來呢是一個即將放鬆的時刻啊！希望在場的遠道而來的貴客朋友們，在稍後的體驗過程當中，咱們一起放鬆心情，度過開心快樂的夜晚，好不好？哎，這個回答好像開會的一樣。我相信朋友都是來開心的，對不對？那放鬆一下心情，先讓我聽一聽你們的熱情的掌聲有多少，好不好？謝謝。別說，還伴隨了一點點的笑聲和尖叫聲啊，挺不錯的，就是這種狀態就可以啊。但是這個狀態呢？ ไม่ว่าเรามาสิบสองปันนาเนี่ย เราไปชมดูเหมือนที่เจดีย์บ้านนา หรือว่าเราไปดูสวนสาธารณะของเขาอะไรสักต่างๆ นะคะ จริงๆ ก็ถ้าเราชอบเมือง 12 ชั้น หรือว่า 100 กว่าชั้นอะเนาะ มาอยู่ที่แถวทางที่เมืองเซี่ยงไฮ้กันหมดเลย เราจะผ่านสะพานนกยูงแม่น้ำโขงเนาะ ที่เราผ่านมานะคะ สองสามลำอยู่ตรงโน้น เดี๋ยวท่านก็จะได้เจอนะคะ เอ้ย ยางพาราเยอะมากเลยนะ ท่านเจอคนไหนนำยางพาราไปปลูก ไปปลูกอยู่ที่หมู่บ้านนั้นกันก่อนเลยนะ หมู่บ้านนั้นปลูกได้เสร็จเรียบร้อยแล้ว จะสอนทำอีปุ๋ย มันจะเป็นปัญญาหนึ่งใช่ไหมคะ เอ้า เป็นรายการหนึ่งที่เราไปเดินไม้มือ อันนี้คือมาอยู่ที่ขวามือของเราก็คือได้เจอสะพานนะคะ มีสะพานสายลงเนาะ อันนั้นคือมันเป็นป้ายโฆษณาสิบสองปันนากันหมดเลยนะ เขาโฆษณาอะไรกันบ้างนะคะเนาะ คนขับรถเราก็กำลังรู้เราถ่ายรูปอยู่ เขาก็กำลังขับช้ามากนะคะ ให้ท่านถ่ายรูป ถ่ายวิวนะคะเนาะ Thank you. เขาก็เลยกำลังขับช้าๆ หน่อย ให้ถ่าย วันพรุ่งนี้ตอน ບໍ່ ໄປພຸ້ນ ອາຈານຊິພາໄປ ອອກໄປ Alright, let me invite all the family go back here. ທຸກຄົນໄປເລີຍ family, family go back. You guys want to sit over here or sit in the front? Leslie, you want to sit here? ມາ ລຸງພັນ ອອກມາພີ້ໝົດທຸກຄົນ ຄອບຄົວ. Family, please come this way. ພວກເຈົ້າໄປຕາມແຖວນີ້ແມ່ນບໍ່? ແຖວເຮົາໄປຖືກຕ້ອງແລ້ວບໍ່? ເຈົ້າ ວາງຖືກຕ້ອງ. ໂອເຄ ກູດ. ຄອບຄົວເພິ່ນກັບພວກນັກຮ້ອງຍັງກຳລັງກຽມຕົວ ເພິ່ນຊິຍ່າງເຂົ້າມາ. ກ່ອນເພິ່ນຊິຍ່າງເຂົ້າມາ ຂ້າພະເຈົ້າຊິໃຫ້ພີ່ນ້ອງຢືນຂຶ້ນ. ເພິ່ນຍ່າງເຂົ້າມາແລ້ວ Alright, may I have attention for a second here? ແຕ່ຕອນນີ້ນັ່ງ We are going to start this way. ເຮົາປ່ຽນແປງລາຍການ So to honor her, ບໍ່ປ່ຽນ to pay our respect to her. So we're gonna walk from here. I will walk first person, walk first, and after that the choir will walk after me. The choir, when you walk there, you go ahead, stand in your place. Okay, after that, your family walk in, go back to your seat, wherever you sit before. So people will stand up while you sit. So when you sit down, Doctor Sidi will be beginning to pray. Any question? All right. At the moment, please silent your phone. We don't want any, you know, disturb that time. To pray our respect because she's a Christian, we're gonna pray first. Would you bow your head and pray with me? Father God, we thank you for taking ແມ່ປ້າບົວວັນ spirit home, Father God. We are here to celebrate her new life in heaven. Help us to celebrate. Help us to rejoice with rejoice. Help us to sorrow with the sorrow people. Thank you so much for this opportunity to show your love to the people, Father God. Lead us and be with us. And I pray this prayer in the name of your Son, Jesus Christ. Amen. All right. So choir, walk after me. Okay, after that you walk after choir, okay? All right. Come on. Your family gonna walk here. You wanna walk with them? If you're part of the family, come this way. If you're not part, go ahead, get inside, sit. Go sit down. We're gonna go ahead and close. Yes, go ahead, close it. Okay, we begin the service. Please check, make sure your phone is on vibrate or on silent or off. Thank you. ມອດໂຟນ ຫຼືວ່າໃສ່ງຽບສຽງມັນເນາະ. Please stand up. Now, Pastor Humpan and the choir and the family gonna walk in. You're gonna remain standing as the family and take the place, and then we're gonna pray together. ພວກເຮົາຊິຢືນຢູ່ຈົນກວ່າຄອບຄົວໄປນັ່ງ ແລ້ວຂ້າພະເຈົ້າຊິພາພີ່ນ້ອງອະທິຖານ. ຫຼັງຈາກນັ້ນເຮົາຈະຄ່ອຍນັ່ງລົງ. Remain standing, let's bow our head and pray together. ພີ່ນ້ອງຢືນຢູ່ ແລ້ວກົ້ມຫົວ ຫຼັບຕາ ອະທິຖານກັນ. Father God, we just thank you for this time to be together, to celebrate the life of Grandma Bovan Kamongsa. May you lead us and guide us. May you comfort the family in the time of need as well. We thank you for our friends and family who are here. We want to honor you in everything we do, Father God. ເຈົ້າບິດາ ຂອບຄຸນພະເຈົ້າສຳລັບຍາດຕິພີ່ນ້ອງ, ສຳລັບໝູ່ຄູ່ ທີ່ເອົາໃຈໃສ່ໄດ້ມາຮ່ວມກັນມື້ນີ້ໃນການທີ່ຈະສະຫຼອງຊີວິດຂອງແມ່ຕູ້ບົວວັນ ຄຳວົງສາ. ພວກລູກຮູ້ວ່າສິ່ງທີ່ພວກລູກເຫັນເປັນພຽງຮ່າງກາຍ, ແຕ່ຈິດວິນຍານຂອງເພິ່ນໄດ້ໄປຢູ່ກັບອົງພະຜູ້ເປັນເຈົ້າແລ້ວ. ຂໍພະເຈົ້າຊົງນຳພາການກະທຳທຸກຢ່າງ. ສິ່ງໜຶ່ງທີ່ພວກລູກຕ້ອງການຄືຖວາຍກຽດອົງເຈົ້າຈາກງານທີ່ນີ້. ຂອບຄຸນພະອົງ, ສັນລະເສີນພະອົງ. Father God, we bless you and thank you in Jesus' name. Amen. Amen. You may be seated. Now the choir gonna lead us in the singing. If you can, if you know the song, sing along with the choir. ພຣະຄຸນພຣະເຈົ້ານັ້ນແສນຊື່ນໃຈ It's Amazing Grace. ຊ່ອຍໄດ້ຄົນຊົ່ວຢ່າງຂ້າ ຄັ້ງນັ້ນຂ້າຫຼົງ ພຣະອົງຕາມຫາ ຂ້າມົວແຕ່ຫາເຫັນແລ້ວ ພຣະເຈົ້າປະທານແຕ່ສິ່ງທີ່ດີ ພະທຳໃຫ້ມີຄວາມຫວັງ ພຣະອົງຄຸ້ມຄອງປົກປ້ອງທຸກທີ ເມື່ອມີຄວາມຊົ່ວເຂົ້າມາ ເມື່ອເຮົາໄດ້ໄປຢູ່ເມືອງສະຫວັນ ສະໜານນັບຫຼາຍພັນປີ ຍັງມີເວລາຮ້ອງເພງສັນເສີນ ເທົ່າກັນກັບເມື່ອເລີ່ມຕົ້ນ. ຍາແມ່ຕູ້ບົວວັນ ຄຳວົງສາ ເກີດເມື່ອວັນທີ 18 ເດືອນ 4 ປີ 1936 ທີ່ບ້ານວັດໄຕ ນະຄອນຫຼວງວຽງຈັນ. ຫຼັງຈາກຈົບການສຶກສາ, ທ່ານໄດ້ເຂົ້າຮັບໃຊ້ໃນກອງທັບແຫ່ງຊາດ ເປັນນາງສະຫວັດດີການ ແລະ ເປັນນາງພະຍາບານ. ປີ 1971 ຍາຕູ້ບົວວັນໄດ້ມາຮຽນພະຍາບານຕໍ່ທີ່ Fort Sam Houston San Antonio ແລະ ກັບໄປຮັບໃຊ້ທີ່ໂຮງໝໍສີສະຫວ່າງວົງ. ເພິ່ນໄດ້ຍົດຮ້ອຍໂທເມື່ອບ້ານເມືອງປ່ຽນແປງ. ຊີວິດຄອບຄົວ, ຍາແມ່ຕູ້ບົວວັນ ຄຳວົງສາ ໄດ້ແຕ່ງງານກັບທ່ານຮ້ອຍອາກາດເອກ ທອງສິງ ອິນທະວົງ ນັກບິນຂອງກອງທັບອາກາດລາວ. ພິ່ນໄດ້ມີລູກຮ່ວມກັນສາມຄົນ ກ່ອນທີ່ທ່ານຮ້ອຍເອກ ທອງສິງ ຈະເສຍຊີວິດໃນສະໜາມລົບປີ 1959. ລູກເພິ່ນມີສາມຄົນດ້ວຍກັນ ໂດຍສະເພາະທ້າວເອກ ວິສິດ ອິນທະວົງ ປັດຈຸບັນຢູ່ Fresno California, ສອງ ນາງ ມະນິຖາ ອິນທະວົງ ມັກແຕ່ງ ປັດຈຸບັນຢູ່ປະເທດຝຣັ່ງເສດ ສາມີເພິ່ນກັບລູກສາວໄດ້ມາ, ສາມ ທ້າວ ພະນິກາ ອິນທະວົງ ຫຼື ຈິໂກ້ ມາປິລາ ປັດຈຸບັນຢູ່ Honolulu Hawaii. ເນື່ອງຈາກການປ່ຽນແປງໃນປະເທດລາວປີ 1975 ຍາແມ່ຕູ້ບົວວັນນຳຄອບຄົວອອກໄປລີ້ໄພຢູ່ໃນປະເທດໄທ. ຫຼັງຈາກນັ້ນ ເພິ່ນ ແລະ ລູກຊາຍທ້າວ ຈິໂກ້ ກໍໄດ້ມາຕັ້ງຖິ່ນຖານຢູ່ San Antonio ເດືອນ September 1975 ຂ້າພະເຈົ້າເອງກໍມາພ້ອມກັນ ຂີ່ເຄື່ອງບິນຄັນດຽວກັນ. ຕູ້ບົວວັນມາສຶກສາຕໍ່ທີ່ Saint Philip College ຈົບ Licensed Vocational Nurse ແລະ ເພິ່ນກໍໄດ້ທຳງານຢູ່ໃນ State Hospital ຈົນປົດກະສຽນທີ່ San Antonio. ຫຼັງຈາກຫຼາຍປີທີ່ຈົບກະສຽນ ສຸຂະພາບບໍ່ດີ ຍາແມ່ຕູ້ເພິ່ນກໍໄດ້ຍ້າຍມາຢູ່ນຳນ້ອງຊາຍທ້າວ ຄຳພັນ ທີ່ຢູ່ Grand Prairie Texas ເຮົານີ້ ຈົນເຖິງ November ທີ 25 ປີ 2025 ທີ່ເພິ່ນໄດ້ເສຍຊີວິດໄປ ຮວມອາຍຸໄດ້ 89 ປີ 7 ເດືອນ ແລະ 7 ວັນ. ຍາແມ່ຕູ້ບົວວັນເປັນສະມາຊິກຂອງໂບດລາວ FLBC, ດຣ ຫຸມພັນ ເປັນເສຍາພິບານ, ນອກນັ້ນເພິ່ນຍັງເປັນສະມາຊິກຂອງກຸ່ມລາວຄຣິສຕຽນສຳພັນ ອາຈານກຸຫຼາບທີ່ຢູ່ຂ້າງຫຼັງເປັນເສຍາພິບານ ເປັນປະທານ. ຄອບຄົວທີ່ເຫຼືອຢູ່ກໍຄືລູກສາມຄົນ ແລ້ວກໍໃພ້ ແລະ ເຂີຍ ແລ້ວກໍຫຼານໆ. ໃຫ້ພີ່ນ້ອງຢືນຮ່ວມກັນ ເຮົາໄວ້ອາໄລປະມານ 1 ນາທີນຳກັນເນາະ. Let's stand together in for a moment of silence. Thank you. Now the choir gonna lead us in another song. If you know the song, sing along with it. Some of you might wonder how I relate to Grandma Bovan Khamvongsa because my name is Sidney Khan. Actually, my Laotian name is Sinuan Khamvongsa. So our grandparents are sibling. And so I am her cousin. And Petsamon, Pastor Humpan's wife, also Khamvongsa. So we are related back here. So be careful when you say something about us. We got family everywhere. But ພີ່ນ້ອງບາງຄົນອາດຈະຄິດວ່າ ຂ້າພະເຈົ້າ ຊິດນີ ຄານ ຄືມີຫຍັງກັບຍາແມ່ຕູ້ບົວວັນ ຄຳວົງສາ. ທີ່ຈິງຊື່ຂ້າພະເຈົ້າຊື່ລາວແມ່ນ ສີນວນ ຄຳວົງສາ. ພໍ່ຕູ້ເຮົາເປັນອ້າຍນ້ອງກັນ ແປວ່າແຕ່ງງານໃນຄອບຄົວ ແລະ ພັນລະຍາຂອງ ດຣ. ຫຸມພັນ ກໍຄຳວົງສາຄືກັນ. ສະນັ້ນ ພໍ່ຕູ້ພວກເຮົາເປັນອ້າຍນ້ອງກັນ. ສະນັ້ນ ພີ່ນ້ອງຊິເວົ້າຫຍັງໂລເລຕ້ອງລະວັງ ເພາະວ່າຕໍ່ໜ້າຄົນພວກນີ້. ແຕ່ວ່າຂອບໃຈທີ່ພີ່ນ້ອງສະຫຼະເວລາເພື່ອມາສະຫຼອງຊີວິດຂອງແມ່ຕູ້ບົວວັນ. ຕາມຄວາມເຊື່ອຂອງພວກເຮົາ ທີ່ເວົ້າກັບພີ່ນ້ອງໜ້ອຍໜຶ່ງແລ້ວວ່າ ອອກຈາກຮ່າງກາຍກໍໄປຢູ່ກັບພະເຈົ້າ ທີ່ເຮົາເຫັນພຽງຮ່າງກາຍທີ່ເປື່ອຍເນົ່າ ແຕ່ຈິດວິນຍານໄປຢູ່ກັບພະເຈົ້າຮຽບຮ້ອຍແລ້ວ. ເຮົາເຮັດຫຍັງໃຫ້ຕື່ມບໍ່ໄດ້ ເຮົາຫຍັງອອກກໍບໍ່ໄດ້. As we know, according to our faith, when you leave your body, you be present with the Lord. Her spirit, her soul is with the Lord Jesus Christ. She's not here. This is the body that is decayed. But we are here to celebrate her life. We are not here to give donation for her to go to heaven. No, that's not the point. She is saved by grace through faith in the Lord Jesus Christ and Him alone. Okay? ເຮົາບໍ່ມານີ້ເພື່ອເຮັດບຸນໃຫ້ແມ່ຕູ້ໄດ້ຂຶ້ນສະຫວັນ. ແມ່ຕູ້ໄປສະຫວັນເພື່ອຄວາມເຊື່ອໃນອົງພະເຢຊູຄຣິດ. ແມ່ຕູ້ໄດ້ໄປພໍແຮງແລ້ວ ແລ້ວເຮົາຊິໄດ້ຍິນຈາກ ດຣ. ຫຸມພັນ ຕໍ່ໄປ. We also have flowers from Makteng family, from my family, and from Nuanjan Somsit, and also from our organization, our fellowship, Lao Christian Fellowship. We thank you for all these flowers. ຂອບໃຈພີ່ນ້ອງສຳລັບດອກໄມ້ ໂດຍສະເພາະຄອບຄົວໝາກແຕງ ລູກເຂີຍທີ່ມາຈາກຝຣັ່ງເສດ ແລ້ວກໍຄອບຄົວຂ້າພະເຈົ້າ ຄອບຄົວນວນຈັນ ສົມສິດ ແລ້ວກໍອົງກອນເຮົາ ລາວຄຣິສຕຽນສຳພັນ. ສະນັ້ນຂອບໃຈສຳລັບພີ່ນ້ອງທຸກໆຄົນ. ມີອາຈານສອງທ່ານທີ່ຮູ້ຈັກຍາແມ່ຕູ້ບົວວັນດີ. ຂ້າພະເຈົ້າເອງກໍມາຈາກເມືອງແຊນໂຕໂນ ແຕ່ລັກໜີມາຢູ່ຟອດເວີດໄດ້ 30 ປີຫຼັງແລ້ວ. ແຕ່ກີ້ກໍຢູ່ນຳກັນໝົດ. ເພິ່ນມີຊິມາເວົ້າຫຍັງໜ້ອຍໜຶ່ງ ໂດຍສະເພາະກ່ຽວກັບແມ່ຕູ້ບົວວັນ. Originally, I'm from San Antonio. After 20 years in San Antonio, I moved my family to Fort Worth. So I've been in Fort Worth now 30 years. So altogether is 50 years. So back to 1975. We have two pastors here with us. We honor to have them with us and family from San Antonio. Can you stand on San Antonio family? Look at that. They drive this morning. Some of them sleep in the van. So thank you for being here. We are honored to have Dr. Sisawat and Pastor Siam. Pastor Siam back there is not Pastor Noi, okay? The hair kind of white. But Pastor Siam was my pastor for many years, for almost 20 years. I used to serve as a worship leader for him and Sunday school for him. So Pastor Siam and Dr. Sisawat gonna come and speak about Grandma Bovan, please. ອາຈານເສື່ອມກັບອາຈານສີສະຫວັດ. ຄົນລະ 3 ນາທີບໍ່? ບໍ່ໃຫ້ກາຍ 3 ນາທີ. ໝົດເວລາແລ້ວ. ຕັ້ງໂມງເດີ. ສະບາຍດີພີ່ນ້ອງ. ມື້ນີ້ເຮົາມີໂອກາດໄດ້ມາສະຫຼອງຊີວິດຂອງແມ່ຕູ້. ເພິ່ນຖືວ່າຂ້າພະເຈົ້ານີ້ເປັນລູກຊາຍ ເພາະອາຍຸເທົ່າກັບກີໂກ້ ທີ່ຢູ່ຮາວາຍ ອາຍຸເທົ່າກັນ. ດຽວນີ້ 67. ເບິ່ງຄື 67 ບໍ່ພີ່ນ້ອງ? ຫຼາຍກວ່າແມ່ນບໍ່? ໂອເຄ ເຂົ້າມາສູ່ເລື່ອງ ຂ້າພະເຈົ້າມີໂອກາດໄດ້ເປັນຜູ້ລ້ຽງແກະ ແມ່ຕູ້ບົວວັນເປັນລູກແກະທີ່ຂ້າພະເຈົ້າເຄີຍລ້ຽງຢູ່ 11 ປີ 1986 ເຖິງ 1997 11 ປີ ທີ່ຂ້າພະເຈົ້າເປັນສິດຍາພິບານ. ຫຼັງຈາກທີ່ເຮົາຍ້າຍມາຢູ່ໂບດປັດຈຸບັນ ອອກຈາກ First Baptist Church ຕູ້ບົວວັນກໍຕິດຕາມພວກເຮົາມາ ແລ້ວຂ້າພະເຈົ້າໄດ້ຍິນລາວມາເລົ່າຄວາມຫຼັງໃຫ້ຂ້າພະເຈົ້າໄດ້ຟັງ ໃນຖານະທີ່ເປັນລູກ ວ່າ ລູກເອີຍ ລູກນັ້ນໄດ້ເຮັດໃຫ້ແມ່ຫົວເລາະ ແລະກະໃນຂະນະດຽວກັນລະກະໄດ້ເຮັດໃຫ້ແມ່ຮ້ອງໄຫ້ນຳ. ໃນຖານະທີ່ຂ້າພະເຈົ້າເປັນຄົນໜຸ່ມ ປົກຄອງຄົນເຖົ້າເນາະ, ເມື່ອຂ້າພະເຈົ້າເປັນສິດຍາພິບານອາຍຸພຽງ 26 ປີ ອາຍຸຕູ້ບົວວັນຕອນນັ້ນກໍເກືອບຊິຮອດ 50 ປາຍແລ້ວ. ເພາະສະນັ້ນ ຄົນໜຸ່ມປົກຄອງຄົນເຖົ້າມັນກໍເປັນທຳມະດາ. ໃນຖານະທີ່ເຮົາຮັກເຊິ່ງກັນແລະກັນ ບາງເທື່ອກໍຕ້ອງໄດ້ຫົວເລາະນຳກັນ, ບາງເທື່ອກໍໄດ້ຮ້ອງໄຫ້ນຳກັນ. ເພາະເລື່ອງນີ້ເປັນສິ່ງທີ່ພະເຈົ້າຊົງກຳນົດເອົາໄວ້ແລ້ວ. ຄຣິສຕຽນເຮົາຮູ້ດີ ເພາະວ່າໃນພະຄຳພີບອກເຮົາວ່າມີເວລາຂອງທຸກຢ່າງ. ໃຕ້ຟ້ານີ້ ໃຕ້ຟ້າສະຫວັນນີ້ ພະເຈົ້າຊົງກຳນົດເວລາໃຫ້ເຮົາທຸກຢ່າງ ໃນພະຄຳພີປັນຍາຈານບົດທີ 3 ນັ້ນ. ເພາະສະນັ້ນ ເມື່ອເຮົາເຫັນພະອາທິດຂຶ້ນ ພະອາທິດຕົກ ບໍ່ແມ່ນເລື່ອງອຸບັດຕິເຫດ ບໍ່ແມ່ນເຫດບັງເອີນ not accident ມັນເປັນເລື່ອງທີ່ກຳນົດໄວ້ແລ້ວຈາກພະເຈົ້າພະຜູ້ສ້າງ. ເພາະສະນັ້ນ ການເກີດ ແລະ ການຕາຍກໍເຊັ່ນດຽວກັນ ເປັນເລື່ອງທຳມະດາ. ແຕ່ຂ້າພະເຈົ້າຢາກຈະເວົ້າເລື່ອງການເກີດ ແທນທີ່ຈະມາເວົ້າເລື່ອງການຕາຍໃນມື້ນີ້ ເຮົາເວົ້າເລື່ອງການເກີດ. ພະຄຳພີບອກວ່າເຮົາມີເກີດຢູ່ສອງຄັ້ງ, ເກີດຈາກພໍ່ແມ່ຄັ້ງແລກ ແລະ ເກີດຄັ້ງທີສອງເກີດຈາກພະເຈົ້າຕອນເຮົາມີຊີວິດຢູ່. ເພາະສະນັ້ນ ເມື່ອເຮົາມີຊີວິດຢູ່ ເຮົາສາມາດທີ່ຈະເກີດຄັ້ງທີສອງໄດ້ ເຂົາເອີ້ນວ່າ born again. ຫຼັງຈາກເຮົາເສຍຊີວິດແລ້ວ ເຮົາເກີດໃໝ່ບໍ່ໄດ້. ເຖິງຖ້າໄປເກີດໃໝ່ກໍເປັນໄປຕາມຄວາມເຊື່ອ. ພະຄຳພີບອກວ່າຄວາມລອດຢູ່ໃນພະບຸດຂອງພະເຈົ້າ ຢູ່ໃນ 1 ເປໂຕບົດທີ 5 1 ຈອນບົດທີ 5 ຂໍ້ 12 ບອກວ່າ ຄວາມລອດຊີວິດນິລັນນັ້ນ ທີ່ພະເຈົ້າຊົງປະທານໃຫ້ແກ່ມະນຸດນັ້ນ ຢູ່ໃນພະບຸດຂອງພະອົງ. ຜູ້ທີ່ມີພະບຸດກໍມີຊີວິດ, ແຕ່ຖ້າຜູ້ທີ່ບໍ່ມີພະບຸດກໍບໍ່ມີຊີວິດ. ເພາະສະນັ້ນ ແມ່ຕູ້ບໍ່ໄດ້ໄປເກີດ, ແຕ່ລາວເກີດແລ້ວ. ເມື່ອລາວຮັບເຊື່ອອົງພະເຢຊູຄຣິດ ລາວ born again ລາວເກີດຄັ້ງທີສອງແລ້ວພີ່ນ້ອງ. ເພາະສະນັ້ນດຽວນີ້ວິນຍານລາວອອກຈາກຮ່າງ, ລາວພຽງປ່ຽນທີ່ຢູ່ເທົ່ານັ້ນເອງ, ບໍ່ໄດ້ໄປເກີດອີກ. ເພາະສະນັ້ນລາວປ່ຽນທີ່ຢູ່ຈາກໂລກແຫ່ງຄວາມເສື່ອມໂຊມ ແລະ ຄວາມໂສກເສົ້ານີ້ ໄປຢູ່ທີ່ດີກວ່າ. ເພາະສະນັ້ນຂໍໃຫ້ພີ່ນ້ອງລະລຶກເຖິງເລື່ອງນີ້ ສຳຄັນຫຼາຍ. ເພາະຖ້າເຮົາບໍ່ໄດ້ເກີດຄັ້ງທີສອງໃນຂະນະທີ່ເຮົາມີຊີວິດຢູ່, ເມື່ອເຮົາຈາກໂລກນີ້ໄປແລ້ວ ເຮົາຈະເກີດບໍ່ໄດ້ອີກ. ເພາະສະນັ້ນເຮົາຕ້ອງເກີດຄັ້ງທີສອງກ່ອນເຮົາຈະສິ້ນລົມຫາຍໃຈ. ຂໍພີ່ນ້ອງພິຈາລະນາເລື່ອງນີ້ໃຫ້ດີ. ໂອເຄ, ສິ່ງທີ່ຂ້າພະເຈົ້າໄດ້ຮັບຈາກຕູ້ບົວວັນສາມຢ່າງທີ່ລາວບອກຂ້າພະເຈົ້າຢູ່ສະເໝີ, ລູກເອີຍ, ເຮົາມີພະເຈົ້າອົງຍິ່ງໃຫຍ່ເດີ, ພະອົງເປັນ omnipotent ເປັນຜູ້ທີ່ມີອຳນາດສູງສຸດ, ແລ້ວກະພະອົງເປັນຜູ້ທີ່ omniscient ເປັນຜູ້ລອບຮູ້ສັບພັນຍູທຸກຢ່າງ, ແລ້ວກໍ omnipresent Omnipresent ຄືພະອົງຊົງສະຖິດຢູ່ໄດ້ທຸກຫົນທຸກແຫ່ງທົ່ວສາກົນຈັກກະວານ ທັງສະຫວັນໂລກ ແລະ ໃຕ້ຜືນແຜ່ນດິນໂລກ. ພະອົງຊົງສະຖິດຢູ່ໄດ້ທຸກແຫ່ງໃນເວລາດຽວກັນ. ນີ້ເປັນສິ່ງທີ່ຂ້າພະເຈົ້າຮຽນຈາກແມ່ຕູ້. ເພາະສະນັ້ນ ຂອບຄຸນພະເຈົ້າທີ່ເຮົາມາຮ່ວມກັນໃນການລະລຶກເຖິງຊີວິດ ແລະ ກະສະເຫຼີມສະຫຼອງສົ່ງລາວໄປຢູ່ກັບພະເຈົ້າເນາະ. ຂອບຄຸນພະເຈົ້າ, ຂອບຄຸນພີ່ນ້ອງທັງຫຼາຍທີ່ມາຮ່ວມ. ກ່ອນອື່ນເບິດ ຂໍຂອບໃຈນຳ ດຣ. ຊິດນີ, ດຣ. ຫຸນພັນ ທີ່ໃຫ້ຂ້າພະເຈົ້າໄດ້ມາຢືນຢູ່ຕໍ່ໜ້າພີ່ນ້ອງມື້ນີ້. ຂ້າພະເຈົ້າເປັນສິດຍາພິບານຢູ່ເມືອງແຊນໂທໂຍ. ໂອເຄ, ຂ້າພະເຈົ້າຈະເລົ່າປະຫວັດໃຫ້ພີ່ນ້ອງຟັງໜ້ອຍໜຶ່ງກ່ຽວກັບເລື່ອງນີ້ກັບແມ່ຕູ້ບົວວັນ. ແຕ່ຂ້າພະເຈົ້າມີຄຳພີມາເຖິງພີ່ນ້ອງມື້ນີ້. ສະດຸດີບົດທີ 90 ຂໍ້ 12 ບອກເຮົາວ່າ ເຕືອນເຮົາວ່າ ວັນເວລາຂອງເຮົາມີຊີວິດຢູ່ຈຳກັດມາກ ພີ່ນ້ອງ. ແລ້ວກໍຖ້າຜູ້ມີອາຍຸມີພະພອນຫຼາຍກໍຢູ່ເກີນ 70 ແມ່ນບໍ່? ຖ້າຜູ້ມີພະພອນໜ້ອຍກໍບໍ່ເຖິງ. ແຕ່ແມ່ຕູ້ບົວວັນລາວໄດ້ 89 ປີ, ລາວມີພະພອນເກີນຈາກອາຍຸທີ່ກຳນົດໄວ້ແລ້ວ ພີ່ນ້ອງ. ດັ່ງນັ້ນໃຫ້ເຮົາພິຈາລະນາເຖິງພະຄຳພີທີ່ກ່ຽວຂ້ອງນີ້. ຂ້າພະເຈົ້າດີໃຈໄດ້ມາຫາພີ່ນ້ອງມື້ນີ້, ບໍ່ໄດ້ມາໂສກເສົ້າ, ແຕ່ມາສົ່ງແມ່ຕູ້ ທີ່ຂຶ້ນສູ່ສະຫວັນຂອງພະເຈົ້າ, ປັດຈຸບັນນີ້ໄດ້ຢູ່ທີ່ພະພັກຂອງພະເຈົ້າແລ້ວ. ເປັນຫຍັງຂ້າພະເຈົ້າຈຶ່ງມາເວົ້າ? ຂ້າພະເຈົ້າເປັນສິດຍາພິບານຢູ່ເມືອງແຊນໂທໂຍ ແຕ່ 2003 ຈົນເຖິງເພິ່ນ 2026 25 ນີ້ເນາະ. ແມ່ຕູ້ບົວວັນເປັນສະມາຊິກຂອງຂ້າພະເຈົ້າ ຢູ່ແຕ່ 2023 ມາຈົນເຖິງຍ້າຍມາຢູ່ນີ້ 2 ປີແລ້ວ. ລາວເປັນລູກແກະຂອງຂ້າພະເຈົ້າ, ຂ້າພະເຈົ້າກໍນຳມາສົ່ງຊີວິດ ໃຫ້ມອບໃຫ້ພະເຈົ້າ. ຂ້າພະເຈົ້າກັບຕູ້ບົວວັນບໍ່ແມ່ນອື່ນໄກ. ຕູ້ບົວວັນລາວເປັນນາງສະຫວັດດີການຢູ່ນຳອາຈານ ຄູນາຍຄຳແພນເນາະ. ໄດ້ຍ້າຍມາຢູ່ໂຮງພະຍາບານ ມາເຈີກັບຂ້າພະເຈົ້າ, ຂ້າພະເຈົ້າກັບຢູ່ໂຮງພະຍາບານສີສະຫວ່າງ ວົງເປັນທະຫານນຳກັນ. ແຕ່ 1964 ກໍໄປຮຽນໝໍ, ໝໍເສນາລັກ ເອີ້ນວ່າໝໍແພດສະໜາມ ຢູ່ປະເທດລາວນັ້ນ. ແຕ່ຊັ້ນທີໜຶ່ງເຂົາເອີ້ນວ່າ CRT1 CRT2 ແລ້ວກໍເບຕອອງ ລວມກັບຂ້າພະເຈົ້າມາຈັກປີບໍ່ຮູ້ຈັກ ຈົນ 1970 ຈົບເບຕອອງ ຫຼືວ່າເອີ້ນວ່າຊັ້ນເອກຂອງທະຫານເສນາລັກ ກໍລາວໄປຮຽນອາເມລິກາ ແລ້ວຂ້າພະເຈົ້າກໍຕາມລາວມາປີ 1972 73 ມາຮຽນນຳກັນ. ດັ່ງນັ້ນ ຂ້າພະເຈົ້າກັບຕູ້ບົວວັນ ບໍ່ຮູ້ຈັກວ່າຈັກປີຢູ່ນຳກັນ ແລ້ວກໍເຮັດການນຳກັນຢູ່ໂຮງພະຍາບານ. ລາວເປັນຢູ່ຫ້ອງຜ່າຕັດ, ຂ້າພະເຈົ້າກໍຢູ່ຫ້ອງແລັບ. ກະຊັ້ນ ຂ້າພະເຈົ້າກັບຕູ້ບົວວັນກໍບໍ່ແມ່ນອື່ນໄກ, ສະແດງວ່າຊີວິດຂ້າພະເຈົ້າຜູກພັນກັບລາວມາຕະຫຼອດ. ອັນນີ້ຂ້າພະເຈົ້າກໍຈຶ່ງມາມື້ນີ້ ມາເພື່ອວ່າຊື່ນຊົມຍິນດີນະ ທີ່ລາວໄປຢູ່ກັບພະເຈົ້າກ່ອນພວກເຮົາເນາະ. ອັນນີ້ຂ້າພະເຈົ້າກໍມອບຊີວິດໃຫ້ກັບພະເຈົ້າພຽງເທົ່ານີ້. ຕໍ່ໄປຂໍເຊີນອາຈານ. ຂອບໃຈ ດຣ. ສີສະຫວັດ ໂດຍສະເພາະຮູບໃບນ້ອຍໆນະພີ່ນ້ອງ ເປັນຮູບທະຫານສະໄໝເພິ່ນຢູ່ນຳກັນ. ຂ້າພະເຈົ້າໄດ້ຖ່າຍເອົາໄວ້ແລ້ວ. ບໍ ໂອເຄ ດີໃຈ. ຂອບໃຈຜູ້ລ້ຽງແກະສອງຄົນທີ່ເອົາໃຈໃສ່ ເຖິງວ່າຊິອອກມາຢູ່ພີ້ຫຼາຍປີ ຍັງຕິດຕາມມາດູແລເນາະ. ເຮົາຊິໄດ້ເຫັນຮູບພາບ ໂດຍສະເພາະກ່ຽວກັບຊີວິດຂອງເພິ່ນໜ້ອຍໜຶ່ງ ກ່ອນ ດຣ. ຫຸນພັນ ຊິຂຶ້ນມາໜູນໃຈຄອບຄົວ. You're gonna see the video clip back there and of her life. Some of the pictures might be funny, but some of them pretty old, you know. າກບອກນາງໃຫ້ຮູ້ເຖິງໃຈອ້າຍນີ້ ຢາກບອກເທວີໃຫ້ຮູ້ຄວາມໃນ ມັນເກັບມັນຊ້ອນມານານ ຄວາມລັບຂັງໄວ້ ບໍ່ຮູ້ຈະທຳສັນໃດ ຢາກໄຂລະບາຍບອກນາງ ແຕ່ໃຈອ້າຍນີ້ເໝືອນມີກຸນແຈຂັງຢູ່ ຢາກໃຫ້ນ້ອງຮູ້ເຖິງໃຈຖືກຂັງ ແຕ່ກຸນແຈໃຈອ້າຍຢູ່ອົງກຳມືນາງ ນ້ອງຖືກຸນແຈທຸກຢ່າງ ຄວາມລັບຊ້ອນຢູ່ພາຍໃນ ຫົວໃຈຖືກຂັງເໝືອນເປັນຈຳເລີຍ ໂທດໃດຫຼືໃຈເຈົ້າເອີຍ ຈຶ່ງບໍ່ອຸທອນນັ້ນໄດ້ ໂທດໃຈລອບຮັກ ຫຼົງຮັກນ້ອງຂ້າງດຽວດາຍ ສົງສານເຈົ້າເດຫົວໃຈ ເຫດໃດຈຶ່ງຖືກກຸມຂັງ ປຽບກຸນແຈໃຈກໍໝາຍເຖິງຕົວນ້ອງນັ້ນ ຮັກທີ່ເອີ່ຍຂານ ຮັກນ້ອງຮັບຟັງ ກໍປຽບດັ່ງໃຈ ອ້າຍຄົງພົ້ນຈາກກົງຂັງ ຄຳດຽວເທົ່ານັ້ນແຫຼະນາ.